ຕໍ່ໃຜບໍ່ໄດ້ແນວນີ້ ສະເພາະຈັ່ງໂສດເນາະ ເປັນຕາສາວເຂດ. ຕ້ອງໃຫ້ໃສ່ເບິດທຸກປີບໍ່? ຕ້ອງໃຫ້ໃສ່ແບບເຂັບບໍ່? ງາມອີ່ຫຼີ ອະລັງການງານສ້າງເນາະ. ຄືບໍ່ໄຕ້ອະ? ຂ້ອຍໃສ່ແລ້ວເດ້. ນີ້ມັນບໍ່ໄດ້ ມັນມອດບໍ່? ມັນມອດຕິບໍ່? ຄືວ່າຂ້ອຍໃສ່ແລ້ວນະ. Birthday, happy birthday, happy birthday. ສະບາຍດີ ສະຫວັດດີ FC ເບິດທຸກຄົນເດີ ບໍ່ວ່າຊິເປັນ FC ຝັ່ງລາວ ຝັ່ງໄທ ຫຼື ຢູ່ຕ່າງປະເທດເນາະ. ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງຢູທູບຂອງສາວບຸນປຽງ ສາວລາວເດີເນາະ. ມາພົບມາພໍ້ກັບສາວບຸນປຽງໃນມື້ນີ້ ກະກຳລັງຊິເດີນທາງພາ FC ເນາະ ໄປ ຊື່ວ່າໃດ ໄປເຮັດພາລະກິດວ່າຊັ້ນຊະ. ມື້ນີ້ທາງສາວບຸນປຽງເອງກໍໄດ້ຮັບໜ້າທີ່ເນາະ ໃຫ້ເປັນສະພານຮັກໃຫ້ທຸກຄົນເລີຍ. ຄືມີຢູ່ສາມຄົນເນາະ ໃຫ້ທາງສາວບຸນປຽງເປັນສະພານ ຫຼືວ່າໂຕແທນໃຫ້ເພິ່ນ ກໍເປັນໜຸ່ມໄທທັງສາມຄົນ. ຄືເພິ່ນກໍໄດ້ຝາກເງິນມາໃຫ້ທາງສາວບຸນປຽງເນາະ ໄປຊື້ເອົາເຄ້ກໄປໃຫ້ຜູ້ສາວວ່າຊັ້ນຊະ ຫຼືວ່າສາວໂສດເປີດໃຈນີ້ແຫຼະທຸກຄົນເອີຍ. ມື້ນີ້ກໍເປັນມື້ທີ່ວ່າ ເປັນມື້ຄ້າຍວັນເກີດຂອງຜູ້ສາວເນາະ ແລະ ທີນີ້ເພິ່ນກໍເລີຍວ່າມາບໍ່ໄດ້ ໝາຍເຖິງວ່າມາຮ່ວມງານບໍ່ໄດ້ເນາະ ເພິ່ນຢູ່ໄກ. ແຕ່ວ່າເພິ່ນກໍຢາກ ຊິວ່າໃດ ເຊີໄພຣສ໌ເນາະ ຢາກຊື້ເຄ້ກໃຫ້ຜູ້ສາວວ່າຊັ້ນຊະ. ເພິ່ນກໍເລີຍວ່າໃຫ້ທາງສາວບຸນປຽງນີ້ເປັນສະພານຮັກໃຫ້ໃນມື້ນີ້ເນາະທຸກຄົນ. ມີຢູ່ສາມຄົນ ເປັນໜຸ່ມໄທທັງສາມ ແຕ່ວ່າທາງສາວບຸນປຽງເອງຈະບໍ່ໄດ້ຂໍເອີ່ຍຊື່ເນາະ ເພາະວ່າທາງເພິ່ນເອງກໍບໍ່ສະດວກອອກຊື່ອອກສຽງ. ຜູ້ສາວເພິ່ນກໍຄືຊິຮູ້ຢູ່ດອກວ່າເປັນເຄ້ກຂອງໃຜຂອງໃຜແດ່ເນາະ. ປາດ ທຸກຄົນເອີຍ ກໍເປັນຄັ້ງແລກເນາະ ທີ່ວ່າທາງສາວບຸນປຽງໄດ້ຮັບໜ້າທີ່ ຊິວ່າໃດ ເປັນສະພານຮັກໃຫ້ແບບວ່າສາມຄົນພ້ອມກັນຫັ້ນນະ ຄືສາມຄົນເລີຍມື້ນີ້ທຸກຄົນ. ສາມຄົນທີ່ໃຫ້ສາວບຸນປຽງເປັນສະພານໃຫ້ນີ້ ຊິວ່າໃດ ເອົາໄປໃຫ້ຜູ້ສາວຄົນດຽວກັນເນາະທຸກຄົນ. ກະຊິວ່າໃດ ກະຝາກ FC ກົດໄລ ກົດແຊ ກົດຕິດຕາມແດ່ເດີເນາະ ວ່າສາວໂສດຄົນນັ້ນຊິເປັນໃຜ. ຂະໜາດສາວບຸນປຽງເອງກໍຍັງຕື່ນເຕັ້ນແທນເພິ່ນເນາະ ເພາະວ່າ ຊິວ່າໃດ ຜູ້ບ່າວຝາກເຄ້ກມາໃຫ້ຕັ້ງວ່າສາມກ້ອນທຸກຄົນເອີຍ ສາມກ້ອນ ສາມຄົນ. ເຄ້ກໜ້າຕາຊິເປັນປະມານໃດ ກໍດຽວສາວບຸນປຽງຊິຖ່າຍທຳໃຫ້ເບິ່ງອີກເທື່ອໜຶ່ງເນາະ. ຕອນນີ້ກໍຍັງຢູ່ເຮືອນຢູ່ເນາະທຸກຄົນ ມີແຕ່ວ່າໄປຮອດຮ້ານກໍຊິຖ່າຍທຳໃຫ້ເບິ່ງ ຄັນວ່າສະດວກເນາະ. ຄັນວ່າມັນບໍ່ສະດວກກໍອາດຈະໄດ້ໄປເປີດພາບຢູ່ເຮືອນຂອງຜູ້ສາວເລີຍທຸກຄົນເອີຍ. ປິ່ນກ້ອງລົງມາອີກແດ່. ແນວໃດກໍທາງສາວບຸນປຽງເອງກໍຕ້ອງຂອບໃຈ FC ເບິດສາມຄົນ ຫຼືວ່າຜູ້ໃຫຍ່ໃຈດີເບິດສາມຄົນເນາະ ທີ່ວ່າໄວ້ເນື້ອເຊື່ອໃຈໃຫ້ສາວບຸນປຽງເປັນສະພານຮັກໃຫ້ໃນມື້ນີ້. ກໍຂໍໃຫ້ອ້າຍທັງສາມຄົນເນາະ ຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເດີເນາະ. ຂໍໃຫ້ເຮັງໆປັງໆ ແລະກໍຂໍໃຫ້ສົມຫວັງໃນຄວາມຮັກເນາະ ສາທຸ. ໄປ ທາງເຮົາກໍຊິໄດ້ເດີນທາງກັນບັດນີ້. ໂອເຄ ຕອນນີ້ກະມາຮອດເຮືອນອັນສາວເຂດແລ້ວເນາະທຸກຄົນ. ກະຄືລະຫວ່າງທາງໄປເອົາເຄ້ກກະບໍ່ໄດ້ຖ່າຍໃຫ້ເບິ່ງເນາະ ເພາະວ່າຂີ່ລົດຈັກທຸກຄົນເອີຍ ຂີ່ລົດຈັກແລ້ວກະເອົາມາແລ້ວອັນສາມກ້ອນ ກ້ອນ ໂຕນີ້ກະຄືເປັນກ້ອນຂອງໜຸ່ມໄທຄືກັນເນາະ ແຕ່ວ່າເປັນກ້ອນທີ່ວ່າໃຫຍ່ກວ່າໝູ່ທຸກຄົນເອີຍ ແລ້ວກະລາຄານີ້ຄ່ອນຂ້າງວ່າສູງກວ່າໝູ່ເນາະ. ດຽວຊິແກະໃຫ້ເບິ່ງກ່ອນ ລັກແກະໃຫ້ FC ເບິ່ງກ່ອນເນາະ ເພາະວ່າເຈົ້າຂອງເພິ່ນຍັງບໍ່ທັນ ບໍ່ຢູ່ວ່າຊັ້ນຊະ ອອກໄປຂ້າງນອກ ໄປເອົາອີ່ຫຍັງສັກຢ່າງນີ້ແຫຼະ ແມ່ເພິ່ນບອກເນາະ. ເປັນແນວໃດ ງາມບໍ່? ປາດໂທ້ ໃຫຍ່ໆໆ ເຫັນຢູ່ບໍ່? ວ້າ ໂອ້ ໃຫຍ່ແຮງ ໃຫຍ່ແຮງ. ເຮັດແນວໃດບັດນີ້ຊິແກະໄດ້? ມັນຄືຕິດຫວາ? ນີ້ ໃຫຍ່ເນາະ. ວ້າວ ໃຫຍ່ກວ່າເສົາຕຽງ. ອະລັງການງານນີ້. ອັນນີ້ຄືກ້ອນແລກເນາະ ຈາກໜຸ່ມໄທ. ຄືສາວເຄດເອງເພິ່ນກໍຄືຊິຮູ້ວ່າມາຈາກໃຜໂຕນີ້. ກໍມາກ້ອນທີສອງບັດນີ້ເນາະ. ລັກແກະກ່ອນ ເພາະວ່າຜູ້ເຈົ້າເພິ່ນບໍ່ຢູ່ ເພິ່ນຍັງໄປອັນຂ້າງນອກຢູ່ເນາະ. ເຮົາກໍແກະເບິ່ງ ແກະໃຫ້ FC ເບິ່ງກ່ອນວ່າຊັ້ນນະເນາະ. ເປັນກ້ອນທີສອງໂຕນີ້. ເອົາມາໃກ້ໆກໍໄດ້ ເຫັນບໍ່? ແກະເບິ່ງບໍ່ ຫຼືວ່າເບິ່ງແຄ່ນີ້ກໍໄດ້ເນາະ. ອັນນີ້ກໍເປັນກ້ອນຂອງໜຸ່ມໄທຄືກັນ ແຕ່ວ່າຢູ່ມຸກດາຫານໂຕນີ້ເນາະ. ເຊິ່ງວ່າສາວຕຽງຈະບໍ່ໄດ້ເອີ່ຍຊື່ເນາະ ແຕ່ວ່າເພິ່ນກໍຄືຊິຮູ້ວ່າສາວຕຽງໝາຍເຖິງໃຜ. ກະຜູ້ບ່າວມຸກດາຫານໂຕນີ້. ໂອເຄເນາະ ມາກ້ອນສຸດທ້າຍ. ກ້ອນໂຕນີ້ກໍໃຫຍ່ພໍສົມຄວນ ໃຫຍ່ແຮງໂຕນີ້ເນາະ ໃຫຍ່ແຮງ. ນີ້ເຫັນບໍ່? ອັນນີ້ກໍເປັນຂອງໜຸ່ມໄທຄືກັນ ແຕ່ວ່າບໍ່ໄດ້ເອີ່ຍຊື່ເນາະ. ຄືໜຸ່ມໄທຄົນນີ້ກໍ ສາວເຄດຄືຊິຮູ້ເນາະ ເພາະວ່າອ້າຍເພິ່ນເອງກໍເອົາໄຂ່ເອົາເຄື່ອງອີ່ຫຍັງມາຝາກສາວເຄດດຸຢູ່ໂຕນີ້. ຊິຕັ້ງຊື່ໃຫ້ເພິ່ນວ່າອ້າຍໄຂ່ ໜຸ່ມໄທ ໜຸ່ມໄທທີ່ມັກເອົາໄຂ່ມາຝາກສາວເຄດເນາະໂຕນີ້. ຄືກັນເນາະ ໃສ່ຊື່ສາວເຄດທຸກກ້ອນເລີຍເນາະ. ໂອເຄ ຕອນນີ້ກໍມາຮອດຈອດເຖິງແລ້ວ ທາງເຮົາກໍຊິຖ້າກ່ອນເນາະ ເພາະວ່າທາງຜູ້ເຈົ້າເພິ່ນຍັງໄປຂ້າງນອກ. ເກັບໄວ້ກ່ອນ. ສາມໜຸ່ມ ໜຸ່ມໄທທັງໝົດມີສາມກ້ອນເນາະ ແລ້ວກໍສາມຄົນ. ອັນນີ້ເປັນກ້ອນທີ່ວ່າໃຫຍ່ກວ່າໝູ່ ແລ້ວກໍແພງກວ່າໝູ່ເນາະ. ຮອງມາກໍເປັນກ້ອນນີ້ ກ້ອນນີ້ກໍແພງພໍສົມຄວນ ແລ້ວມາກ້ອນນີ້ກໍສົມມາພໍຄວນເນາະ ແຕ່ວ່າລາຄາຫຼຸດໝູ່ໂຕນີ້ເນາະ. ໂດຍ ໄປ ດຽວຖ້າເພິ່ນມາກ່ອນ. ບັນຍາກາດໃນເຮືອນເພິ່ນໃຫ້ເບິ່ງເນາະ. ເອົາແລ້ວບໍ່ນີ້ ຄືວ່າເລີກແລ້ວ? ຍັງ ຍັງ ຍັງ. ໃຜກໍບໍ່ມາ. ເອົາມານີ້ ຄົນເອົາມານີ້ ໃຜບໍ່ມາກໍເລີຍນັ່ງ ມາພ້ອມເຈົ້າຢູ່ນີ້ເດ້ ໃຜກໍບໍ່ມາ. ກິນຫຍັງ ບໍ່ໄດ້ກິນຫຍັງ. ພໍ່ສາວເຄດ ໃຫ້ມັນກິນຫຍັງ. ເລີກໄດ້ແລ້ວ ເຂົາຊິຈັດຕູ້ພ້ອນຢູ່ ມັນຊິເລີກງ່າຍ. ໃຊ່ເຈົ້າຂອງວັນເກີດນະແມ່ ເຈົ້າຂອງວັນ ງາມບໍ່? ໄປເບິ່ງເຫຼົ້າສີນັ້ນເລີຍ. ຮະ? ໄປເບິ່ງເຫຼົ້າສີ. ເຫຼົ້າສີ. ໄປເບິ່ງຂອງມ່ວນ. ຂ້ອຍມີ 10 ເມັດນີ້ ເອົາມາກິນນີ້. ແມ່ນ. ໄປກັບໃຜນະແມ່? ໄປກັບສາວລັດດາ. ເອີ ສາວລັດດາ ຟ້າໃສ. ສາວລັດດາຟ້າໃສ. ອັນນີ້ກໍຄືແມ່ສາວເຄດເພິ່ນເນາະ. ເຊີນໝູ່ຫຼາຍຢູ່ບໍ່ ຄືງຽບແທ້? ຈັ່ງວ່ານີ້ແຫຼະ ເຊີນຫຼາຍຢູ່ໃດ໋. ເອີ ກໍໃຫຍ່ພໍສົມຄວນ ຕູ້ກໍມາແລ້ວເນາະ. ແມ່ນ. ເອີ ເບິ່ງ ພາເພິ່ນໄປເບິ່ງຕູ້ກ່ອນມາ ດຽວຊິມາຖ່າຍແມ່ໃໝ່. ອໍ ໂທ້. ເອົາມາກະບໍ່ລຸງໄຟໂຕນີ້ຕິ ປະຕູນີ້ບໍ່ ເອົາຕູ້ເອົາເຕັນມາຄັກແນ່ໄດ໋ນີ້ເນາະ ບໍ່ຢາກເຫັນປານໃດທຸກຄົນ. ຕູ້ເພິ່ນມາລະ. ຕູ້ຄັກແນ່ແຫຼະ ເຕັມລົດ. ຄືມາຄ່ຳແທ້? ບໍ່ ເຈົ້າຂອງຕູ້ຄືມາຄ່ຳແທ້ຫວາ? ສະບາຍດີ. ຫາຄົນເຊົ້າຄົນມັນ. ຮະ? ຫາເຊົ້າຄົນມັນ. ໂອ້ ໂທຄ່ຳແນ່. ເພິ່ນໂທເອົາບໍ່? ໂດຍ. ກໍໄດ້ມາຄ່ຳແນ່. ໂດຍ ເບິດຄືນເລີຍມື້ນີ້ເນາະ. ຈັ່ງວ່າເດີ ແລ້ວແຕ່ອັນເພິ່ນເຈ ແລ້ວແຕ່ເຈົ້າພາບເພິ່ນເດ້. ເອີ ຄັນເຈົ້າພາບອັນສັ່ງແຈ້ງກໍແຈ້ງບໍ່? ເພິ່ນ ແຈ້ງເຂົາແຕ່ໄຟນີ້ ຢູ່ໄດ້ ຢູ່ໄດ້. ເອົາມາໂຕນີ້ກ່ອນ ບໍ່ແມ່ນບໍ່? ໃນເຮືອນເພິ່ນ. ບໍ່ເຖິງນະ ເຫຼືອ ເຫຼືອ ກໍຍັງຍາວຢູ່ນີ້ ກໍ ມ່ວນເນາະ. ດຽວຊິພາໄປເບິ່ງທາງນັ້ນກ່ອນ. ສາວໄລຕິດໃຈກ້ອງສາວບຸນປຽງ. ເຮັດຫຍັງທາງນີ້? ສະບາຍດີ. ສະບາຍດີ. ເອົາ ເອື້ອຍອັນ ເອື້ອຍສາວເຄດ ເອື້ອຍເບີ 2 ບໍ່? ອັນນີ້ອັນ ບໍ່ຈັກ ອ້າວ ບໍ່ໄດ້ຍິນ ບໍ່ໄດ້ຍິນສຽງນີ້ ເຫຍັບໃຫ້ແດ່ນີ້. ໃຊ້ ໄດ້ບໍ່? ເຫຍັບເດີ ອັນນີ້ຕິດມືໝື່ນນີ້ ມືໝື່ນນີ້ ເບິ່ງເດີ ຂໍອະນຸຍາດເດີ. ເອື້ອຍສາວເຄດຜູ້ນີ້ເນາະ. ເຮັດແມ່ຄົວເບິດມື້ມື້ນີ້ ພີ່ນ້ອງເອີຍ. ຊາດເພິ່ນເຮັດໃສ່ຂ້ອຍມື້ນີ້ ເພິ່ນວ່າມີໂບນັດ ຈັກຊິແມ່ນໂບນັດຫຍັງ ຈັກຊິໃບແດງໃບຂຽວວ່າ ໃສ່ເຍືອງເບິ່ງດູກີ້ນີ້ ໃຜຊິເປັນແມ່ຄົວລະເປັນເດີເພິ່ນວ່າ. ມຶງນີ້ ຫຍັງເກາະ ອັນ ອັນປີກເປັດແດ່ ແລ້ວກະມີຕີນໄກ່ພ້ອມ. ເອົາປີ້ງເອົາບໍ່ ຄິດວ່າທອດເອົາ. ທອດແລ້ວກະມັນກະເດັນໃສ່ໜ້າໃສ່ຕາເອື້ອຍ ແລ້ວກະບໍ່ຕາມຄຳສັ່ງຄຸນໜູບາດນີ້. ທອດໄດ້ນີ້ ທອດແລ້ວ. ຂັດໃຈຄຸນໜູບໍ່? ຂັດໃຈຄຸນໜູບາດນີ້. ໂອ້ ເພິ່ນບອກໃຫ້ທອດ ມັນແຕກລະເບີດຕຳຕຳຕຳ. ເຂົາປີ້ງເອົາ ປີ້ງເອົາບາດນີ້. ປີ້ງກໍຫອມເນາະ. ເຮັດຫຍັງກິນມື້ນີ້ເອື້ອຍ? ນ້ຳເຂົ້າປຸ້ນນະ ເຕັມໝໍ້ນີ້. ນີ້ ເອື້ອຍໄດ້ເຮັດນີ້ນະ ຊີມເບິ່ງເດີ ນີ້ FC ພີ່ນ້ອງ. ໂອ້ຍເນາະ ນ້ຳເຂົ້າປຸ້ນ. ເຊີນຄົນຈັກຮ້ອຍເດ້ອັນນີ້. ນີ້ ບໍ່ເບິດຫຼາຍດອກ ມັນ 500 ໝໍ້ບັກໃຫຍ່ເລີຍ. ຄົນໄດ້ແມ່. ຄົນນະບໍ່ຮອດ 10 ດອກ ເບິ່ງໄດ້. ເວົ້າຫຼາຍຢູ່ເພິ່ນວ່າ. ເອົາມາເບິດທຸກຄົນນີ້ແຫຼະ ແມ່ໄອ້ນາກໍໄປຮ້ອງຜົວມາກິນນຳ. ໝໍ້ບັກໃຫຍ່ເນາະເອື້ອຍເນາະ. ອັນຫຍັງເກາະ ນ້ຳ ໃຊ່ນະ ແມ່ຊົມເດ້ຈ້ະ. ນ້ຳເຂົ້າປຸ້ນ ນ້ຳ ນ້ຳເຂົ້າປຸ້ນໄດ໋. ໃສ່ປາບໍ່? ປານິນສອງໂຕ. ແລ້ວກະຕີນໄກ່ ເພິ່ນຊື້ຖົງໃຫຍ່ນະ ອັນນ່າ ເທົ່າໃດວະ? ບໍ່ແມ່ນເດ້ເຮີ້ຍ ຈັກໂລ? ອັນເພິ່ນເວົ້າວ່າ 190,000 ຖົງໜຶ່ງນະ ເພິ່ນຊື້ 190,000 190,000 90. ໂອ້ 90 ມັນກໍຖືກແລ້ວ 190,000. ນີ້ບໍ່ແຈ້ງບໍ່ເມືອມື້ນີ້ ມາແລ້ວບໍ່? ຕູ້ໃຫຍ່ນີ້ເນາະ ຜູ້ເຈົ້າເພິ່ນມາແລ້ວບໍ່? ດຽວ ໃຜ? ດຽວໄປເບິ່ງທາງນັ້ນກ່ອນເດີ ຕູ້ຫວຽດນາມ. ໂດຍ ເພິ່ນ ເຈົ້າເພິ່ນມາແລ້ວ ປາດ ເພິ່ນ ໄປເບິ່ງ ລາວໄປທາງນີ້ ເປັນໄປ ເປັນໄປ ໄປບໍ່ໄດ້ພີ່ນ້ອງເນາະ. ສາວເຄດ ສາວເພິ່ນກໍແບບບໍ່ໄດ້ຍິນ ແບບເມີນເສີຍ. ສະບາຍດີ. ອໍ ຈະມາແຕ່ສາວເຄດ ມາແຕ່ວຽກ. ໃສ່ນີ້ໄດ້ບໍ່? ມາແຕ່ວຽກ ໃສ່ພີ້ ເຂົ້າມາພີ້ໄດ້ບໍ່? ມື້ນີ້ເຈົ້າຊິແຕ່ງງານບໍ່ ຫຼືວ່າແນວໃດ? ຢາກແຕ່ງຢູ່ ເພາະເຈົ້າບ່າວບໍ່ມີ. ເວົ້າຫຼາຍເນາະ ອາຍເພິ່ນໃດ໋. ແຕ່ງໂຕງາມແທ້ເນາະ. ດຽວອັນ ແຄ່ຄົນດຽວ ຄືເຄ້ກຄືມາຫຼາຍກ້ອນແທ້ເລີຍເນາະ ສາມກ້ອນເລີຍເນາະ. ເຈົ້າຂອງມາແລ້ວເນາະທຸກຄົນ. ແບບນີ້ ຕອນນີ້ແຂກເພິ່ນກຳລັງເລີ່ມລຳ. ເຊີນຄົນຫຼາຍບໍ່ມື້ນີ້? ກະຫຼາຍພໍສົມຄວນ. ໂດຍ. ຮອດບໍ່ 40-50? ຮອດ ແຕ່ວ່າຄັນມາເບິດກະອາດຊິເກີນເນາະ. ໂດຍ. ມີຜູ້ບໍ່ໄດ້ມາກະມີ ບອກວ່າລົດ ບໍ່ມີລົດວ່າຊັ້ນ. ສາວເຄດກະຢາກມີຢູ່ເນາະ ວ່າເອົາລົດໄປຮັບເພິ່ນປະມານນີ້ ແຕ່ບໍ່ມີເດ້ຈ້ະ. ເອົາລົດໄຖໄປຮັບໄດ້ບໍ່? ຂ້ອຍຍາວຕິ. ໂດຍ. ວ່າຂ້ອຍຍາວໄປຮັບເອົາຊະ. ແຂກເຈົ້າກະ ງາມເນາະ ແຂກເຈົ້າກະຄືມາຮອດແລ້ວ. ຄັນຊິເຊີໄພຣສ໌ກະຄືຊິບໍ່ທັນເລີຍເນາະ ຈັກມາເຫັນເລີຍ. ແມ່ນ. ຕັ້ງໄວ້ ແມ່ນ. ເຈົ້າໄວ້ຂ້າງໃນລະ ອາດຊິແບບ ເພິ່ນອາດຊິບໍ່ເຫັນ. ໂດຍ. ເອົ້າ. ນີ້ວ່າເພິ່ນເອົາມາ ວ່າມາຕັ້ງ ແຕ່ຍັງບໍ່ຮູ້ຕິວ່າຂອງໃຜ ຫຼືວ່າເພິ່ນບອກແລ້ວ? ແນວໃດເກາະ? ຍັງບໍ່ຮູ້ຕິວ່າຂອງໃຜ ຫຼືວ່າເພິ່ນບອກເຈົ້າແລ້ວ? ບໍ່ຮູ້ເລີຍ. ຖ້າບອກຕອນເປົ່າເນາະ. ແມ່ນ ແມ່ນ. ອ່ະ ເຈົ້າເດົາເບິ່ງວ່າຈັກຄົນເອົາໃຫ້? ຄິດວ່າສາມບໍ? ໂອ້ ເດົາເອົາຊື່. ເຈົ້າບໍ່ຄິດບໍ່ວ່າຄົນດຽວໃຫ້ເບິດ? ບໍ່ ບໍ່ຄິດ ເປັນອັນນັ້ນບໍ? ບໍ່ ຂ້ອຍຖາມ ເຈົ້າບໍ່ຄິດບໍ່ວະ? ບໍ່ຕິເນາະ ຫຼາຍປານນີ້. ຄັນເປັນຄົນດຽວໃຫ້ນະ ປາດໂທ້ ຂ້ອຍຄືຊິຕົກໃຈແຮງເນາະ. ເອົ້າ ເປົ່າຈັກໂມງເກາະ? ກະຟັງເບິ່ງໝູ່ມາເບິດນີ້ແຫຼະ. ໂອ້ ບໍ່ໄດ້ມີໂມງບໍ່? ມາກະຊິເລິກເຕີບຢູ່ມັ້ງ ຮອດບໍ່ 8 ໂມງ? 8 ໂມງບໍ່ຈັ່ງເປົ່າເນາະ ເຫັນວ່າຄວນແນວໃດ. ໂດຍເນາະ ຕ້ອງຖ້າໝູ່ມາເບິດກ່ອນ. ຕາມໃຈເຈົ້າພາບ. 12 ໂມງ 00 ຄືຊິເປົ່າເລິກແທ້ 12 ໂມງ 00 ພີ່ນ້ອງເອີຍ. ຄືວ່າຈັດໃຫຍ່ພໍສົມຄວນເນາະ ມີຕູ້ມີຫຍັງຂ້າງໃນ. ແມ່ນ. ຕອນຄັ້ງແລກເຮົາບໍ່ໄດ້ຮູ້ເລີຍວ່າເພິ່ນຊິເອົາຕູ້. ເພາະວ່າລາວຈັດໄປນະ ທາງນອກເພິ່ນໃຫ້ເຮົາຫາຕູ້ ແລ້ວເຮົາກໍບໍ່ຈັກຄວາມຫາເນາະ. ທາງນອກເພິ່ນຫາເອງແບບນີ້ນະ ເລີຍວ່າຄິດໄປຄິດມາວ່າເອົາຈັດນ້ອຍທຳມະດາ ຫຼືຈັດໃຫຍ່ ເພາະວ່າທາງຂ້ອຍບໍ່ຮູ້ເດ້ວ່າຊິຈັດໃຫຍ່ປານນີ້ເດ້. ຂ້ອຍກໍເລີຍນຳວ່າເອົາຕູ້ນ້ອຍເປັນແນວໃດ ເຂົາຢາກໄດ້ໃຫຍ່ບາດນີ້ ຢາກຈັດໃຫຍ່ເລີຍບາດນີ້ນະ. ເອົາເຄື່ອງສຽງມາໃຫຍ່ເລີຍພວກພີ່ນ້ອງເອີຍ ແຕ່ວ່າຍັງບໍ່ທັນໄດ້ລົງຈາກລົດກະບະ ຄອຍຍາວຢູ່ ບໍ່ຮູ້ວ່າຊິຕໍ່ໄຟໄດ້ຫຼືບໍ່. ຖ້າເບິ່ງອີກທີກໍຕອນໝູ່ຄູ່ມາຄົບເນາະ. ແມ່ນ ແລ້ວກໍເປົ່າເຄ້ກ ພຸ້ນແຫຼະ ເບິ່ງເພິ່ນຕອກເພິ່ນເຕັ້ນພຸ້ນແຫຼະເນາະ. ແມ່ນ. ວ່າໄປຫຼາຍເນາະ ຂ້ອຍບໍ່ກ້າເຕັ້ນເດ້ ຄັນຂ້ອຍບໍ່ເມົາ. ເບຍຈັກລັງ ເບຍຈັກລັງ? ສາມລັງ. ບໍ່ ຢ້ານວ່າ ໃຜໃຈດີກໍຊ່ອຍອີກ ວ່າຊັ້ນເນາະ. ຄັນຊິຊື້ນີ້ຕ້ອງຕຽມໄວ້ແຕ່ເວັນເດ້ເນາະ. ແມ່ນ. ເລິກໆມານີ້ແລ້ວ ໃນສາວເຂດບໍ່ມີໃຜຂາຍ. ໂດຍ. ມີເງິນກໍຊື້ບໍ່ໄດ້ເນາະ. ແມ່ນ ເພາະວ່າເຮົາໄປບໍ່ໄດ້ເດ້ ເພາະວ່າເພິ່ນປິດຮ້ານເດ້. ໂດຍ. ໄປກໍຊິບໍ່ມີຄົນຂາຍໃຫ້ເຈົ້າແລ້ວ ເພາະວ່າເພິ່ນປິດຮ້ານ. ໄປໃຫ້ສາວເຂດອັນເພິ່ນໄປອາບນ້ຳອາບໃນເນາະ ຫຼືວ່າຊິປ່ຽນເຄື່ອງບໍ່ ຫຼືໃສ່ໂຕນີ້ບໍ່? ກະເລິກໆອາດຊິປ່ຽນເນາະ ແຕ່ຕອນແລງກໍໃສ່ນີ້ກ່ອນ. ໂດຍ. ໂອເຄ. ຕອນແລງກໍໃສ່ຊຸດນີ້ ແຕ່ເລິກໆກໍປ່ຽນຊຸດໃໝ່. ແມ່ນ. ເພິ່ນກໍກຳລັງມາແຕ່ຊື້ຂອງຢູ່ໃນບ້ານ ເພິ່ນກໍໄປຊື້ເຄື່ອງມາໃຫ້ແຂກຄົນກິນນີ້ແຫຼະພີ່ນ້ອງ. ຄືບໍ່ມາເບິ່ງນີ້ເຮີ້ຍ ນີ້ມາເບິ່ງເດັກນ້ອຍນີ້ແຫຼະ. ນີ້ລູກມານັ່ງທາງນີ້ກ່ອນ ນັ່ງທາງໃນຕູ້ໄວ້ຈັກໜ້ອຍ ເອື້ອຍບັງຢຽບ. ໃຫ້ບໍ່ ເຫັນບໍ່ ເລີ່ມຖ່າຍແລ້ວບໍ່ນະ? ຖ່າຍແລ້ວ. ວ່າຊັ້ນບໍ່? ໂອເຄ. ເຈົ້າບ່າວບໍ່ນີ້ນະ? ເຈົ້າບ່າວປອມ. ເຈົ້າບ່າວ ເຈົ້າບ່າວ ໝູ່ເຈົ້າສາວຊະ ໝູ່ເຈົ້າສາວຊະເນາະ. ແມ່ນ ມາ ແກະໄວ້ເນາະ. ສະບາຍດີ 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 ສະບາຍດີ. ມາ ມີແຕ່ແກະໄວ້ກ່ອນ. ແຕ່ງຂອງສາວເຄດກັບສາວອຸ່ນເຮືອງ. ໂອ້ຍ ເວົ້າໄປເນາະ ພໍມ່ວນ. ໂດຍ. ມື້ນີ້ກໍຄືເປັນອັນຫຍັງ ຄ້າຍວັນເກີດຂອງສາວເຄດເນາະ. ໂດຍ ແມ່ນແລ້ວ. ຈັກປີແລ້ວຕອນນີ້? ຈັກປີບໍ່? ເຕັມ 26 ພໍດີ. ຄົບຮອບ 26 ປີເນາະ. ໂດຍ. ຄົບຮອບ 26 ປີ ຈັດວັນເກີດໃຫ້ພີ່ນ້ອງ. ໂດຍ. ແກະໄວ້ກ່ອນບໍ່? ຫຶ? ມີມີດບໍ່? ຈັ່ງວ່າ ແກະໄວ້ເນາະ ໝູ່ຄູ່ມາແລ້ວກໍຈັ່ງອັນ ໝູ່ມາແລ້ວກໍເປົ່າເລີຍເດ້ ຈັ່ງເປົ່າເລີຍ. ແມ່ນແລ້ວ. ເຂົາບໍ່ເອົາ ເອົາມີດບໍ່? ຢູ່ໃຕ້ໄຟເລີຍບໍ່? ຈັ່ງສະບາຍ. ໄຟບໍ່ກ່ອນ ກໍງ່າຍຢູ່. ຊ່ວຍສາວເຄ້ກອັນແກະເຄ້ກ. ໃຊ້ຊິກຸມເຄ້ກນີ້ກໍພໍແຮງອີກ. ຢູ່ໃສສາວເຄ້ກ? ຈັງຫວະນີ້ນະ ນີ້ ນີ້ເດ້ ຝັ່ງນີ້ນະ ມີບໍ່? ກຸມແກະເຄ້ກ ເບິ່ງນີ້ນະ ເບິ່ງ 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 ບໍ່ໄດ້ ນີ້ນະ ນີ້ນະ ນີ້ ນີ້ນະ ຂ້ອຍເຫັນນີ້ ນີ້ ເຮັດເລີຍ ໃສ່ ແມ່ນ ໂອເຄ ໂອເຄ ເອົາອອກຈາກອັນນີ້ນະ ໂດຍ ອໍ ທີ່ວ່າອອກແມ່ນີ້ມັນເປື້ອນ ປ້າ ງາມເນາະ ນີ້ມາເບິ່ງໃກ້ໆນີ້ ນີ້ ປ້າ ງາມຂະໜາດ ອັນນີ້ກ້ອນແລກທີ່ເພິ່ນແກະອອກ ໂດຍ ແມ່ນແລ້ວ ອັນກະລຸ້ນກ້ອນທີສອງບາດນີ້ທຸກຄົນເລີຍ ໂດຍ ງາມເນາະ ງາມ ໂອ້ຍ ເອົາຕົວນັ້ນມາ ມັນຕິດມື ຫົວ ແມ່ນ ເສຍດາຍວ່າ ຄົນຊື້ໃຫ້ກໍຄືຊິບໍ່ງາມກະຫຼໍ່ໄດ໋ນີ້ຫະ. ໂດຍ ແຕ່ວ່າຍັງບໍ່ຮູ້ ເພິ່ນສະພາຍນຳຫຼັງວ່າ ຄືຊິມີແຕ່ຫຼໍ່ລະເບິ່ງນີ້ ເບິ່ງຄືມີແຕ່ຊິຫຼໍ່ເນາະ. ເປັນແນວໃດລົດຊາດຕອນແລກ? ແຊບຫຼາຍວ່າ ແຊບແຮງວ່າ. ທາງໃດອີກ? ທາງນີ້ຈະບໍ່? ທາງໃດ? ແກະເລີຍ ແກະເລີຍ. ໄປກຸມເຄັກ ອັນກຸມແກະເຄັກນີ້ກໍຜ່ານໄປຊົ່ວໂມງໜຶ່ງ. ຢູ່ຂ້າມນ້ຳຂ້າມທະເລມາເນາະ ມັນກໍຢາກຍາກແດ່ຈັກໜ່ອຍ. ເອົາມີດມາແກະ ຊິກອດບໍ່ ປາດບໍ່? ກໍບໍ່ເຫັນຮອດບ່ອນສະກອດຢູ່ນີ້. ເປັນທາງໃດບໍ່? ໂອ້ ຢູ່ນີ້ ຢູ່ນີ້ ເບື້ອງໜຶ່ງ. ໂອ້ ເບື້ອງນັ້ນເດ້ ເບື້ອງນັ້ນເດ້. ນີ້ນະ ໂຕນີ້. ເອີ ນີ້ ບໍ່ ໄດ້ແລ້ວ ໄດ້ແລ້ວ ກ້ອນທີສອງ ບາດນີ້ ວ້າວ. ເອົາມາ ມາໃກ້ໆ ໄວ້ປາດເລີຍ. ຟ້າມັນຮ້ອນແຮງເດ້ນີ້ເນາະ ເພາະວ່າອາກາດມັນເລີ່ມຮ້ອນເນາະ. ແມ່ນ ເຮົາຕ້ອງແບບເປົ່າເດ້ນີ້ ມັນເປັນເຫື່ອ. ອ້າວ ຍໍອອກ. ມາໄກ ມາແຕ່ປະເທດນອກ ພີ່ນ້ອງ ບໍ່ໃຫ້ມັນເປື່ອຍ ຊິໄປໃສ. ວ້າວ ຖ່າຍຮູບໄດ້ບາດໜຶ່ງ ຈັບໂຊຢູ່ຫັ້ນ. ກ້ອນທີສອງຜ່ານໄປ. ງາມໆ. ກ້ອນທີສາມ. ເອົານີ້ ເພິ່ນແກະເອງຊະນີ້ເນາະ. ໂດຍ ປີນບໍ່ ມາທາງນີ້. ໂຕນີ້ມັນແບບວ່າ ນີ້ເນາະ. ເອີ ຕູດ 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 ເອີ ຄ່ອຍໆນະ ຖືກໃຈນະ ເອີ ເອີ. ໂອ້ຍ ມັນຈະຊິຕິດມືເຈົ້າ. ໂອ້ ບາຍບາຍ ມານ້ອງ. ຊີມກ້ອນທີສອງ ແຊບ. ມັນຕິດມືເດ້ຈ້ະ. ໂຕນີ້ ເສຍດາຍວ່າ. ເອົາ ແກະເອງ. ເຈົ້າເຄັດໂຕນີ້ມາແກະເອງໂຕນີ້. ແກະເອງບໍ່? ປ້າ ກ້ອນໃຫຍ່ໃຫ້ຂ້ອຍແກະຜູ້ດຽວບໍ່? ໃສ່ກະຕຸ່ນເດ້. ກະຕຸ່ນຢູ່ໃສ? ກະຕຸ່ນເຈົ້າຍິງໄປໃສລະ? ເຈົ້າຍິງພີ່ນ້ອງເອີຍ ມີແຕ່ເຈົ້າຍິງ ບໍ່ມີເຈົ້າ ບໍ່ມີເຈົ້າຊາຍ. ແມ່ນ ບໍ່ມີເຈົ້າຊາຍ. ເຈົ້າຊາຍຍັງບໍ່ທັນມາ. ໂດຍ. ເຈົ້າຍິງມາກ່ອນ. ຂ້ອຍຊິໄດ້ເອົາມີດຕັດໄດ້ບັດນີ້ຫະ. ມາ ມີດສາວບຸນປຽງ ເພາະວ່າເຂົາແບບມັດແບບບໍ່ໃຫ້ຂ້ອຍແກະໄດ້ເລີຍນະ ເອົາງ່າຍໆ. ຍັງໄດ້ ຍັງບໍ່ແລ້ວນະ. ຍັງເດ້ເນາະ. ເຈົ້າເຄີຍໄດ້ຢູ່ບໍ່ແບບນີ້? ບໍ່ ບໍ່ເຄີຍໄດ໋ ຄັ້ງແລກໃນຊີວິດ. ໂດຍ. ດີໃຈນຳເນາະ. ແມ່ນ. ຊິແກະເປັນຢູ່ບໍ່? ຈັ່ງວ່າເນາະ. ແນວໃດເດ້ບັດນີ້? ມັນເປັນອັນກ່ອງໃສເນາະ. ແມ່ນ. ຍໍໄດ້ບໍ່? ຈະວ່າເຮົາຍໍເອົາຕິ. ໂອ້ ໄດ້ໆ. ແຮງວ່າ. ຕື່ນເຕັ້ນແດ່ຈັກໜ້ອຍເນາະ ເພາະວ່າເພິ່ນກໍບໍ່ເຄີຍໄດ້ແມ່ນບໍ່? ແມ່ນ. ສາວເກດ ໃນນີ້ດິ. ໃສ່ຈະສາວ ຄືຊິກົ້ມໜ້າ ເຄົາລົບບໍ່? ສາວເກດ ເອີ ງາມບັດນີ້ ບັງຕົວໜັງສື. ເອົາ ຈັ່ງກໍເອົາມາ ຈັກໂມງເລີ່ມເປົ່າ? ກໍ 8 ໂມງນະ ຕອນນີ້ກີ່ໂມງລະ? ລົບກວນແດ່ພີ່ນ້ອງ ເພາະວ່າ ມີແຕ່ວ່າອັນ ວ່າໃນຖ້າໝູ່ຄູ່ມາກ່ອນເນາະ. ແມ່ນ. ໂດຍ ຖ້າໝູ່ຄູ່ຂອງສາວເກດມາກ່ອນ ເພາະວ່າເພິ່ນເອງກະເຊີນໝູ່ຄ່ອນຂ້າງວ່າຫຼາຍເນາະ. ແມ່ນ ຫຼາຍພໍສົມຄວນ. ມີທັງຕູ້ບໍ່ມື້ນີ້? ແມ່ນ ມີຕູ້ນຳມື້ນີ້ຫະ. ໃຜທີ່ວ່າມັກມ່ວນກະແມ່ນ ຂໍເຊີນ. ປາຕີ້ເນາະ. ແມ່ນ. ໂດຍ ແມ່ນແລ້ວ. ຂ້ອຍຊິໄດ້ເຫັນຕີ້ມື້ນີ້ແຫຼະ. ໂດຍ ໂອເຄເນາະ. ໂດຍ. ແຕ່ຖ້າ ລໍແຂກມາອີກກ່ອນເນາະ. ແມ່ນ. ໂດຍ ແຕ່ວ່າຄຳວ່າລໍແຂກ ມັນຊິໄປ. ແມ່ນໆ ມັນຊິລະລາຍ ຄັນເຫິງເກີນໄປກໍລະລາຍ. ເພາະວ່າອັນນີ້ມັນຕ້ອງໃສ່ເຄື່ອງເຢັນເນາະ. ໂດຍ. ເພາະວ່າມື້ນີ້ອາກາດຮ້ອນແດ່ທຸກຄົນເນາະ. ແມ່ນ. ອ່ະ ອີຫຍັງຫັ້ນນະເຮີ້ຍ ດອກໄຟບໍ່ນະ ໄຟກະຕຸກ. ໃຜຮູ້ ໃຜຮູ້ນີ້ ນີ້ ແຖມມາກັບອັນນີ້ເດ້. ຄືຫຍັງເຈົ້າ? ທຽນແລ້ວກໍ ວ່າແມ່ນທຽນກະສາຍໄຟອອກມາແມ່ນ. ແມ່ນບໍ່? ເຮັດແບບໃດ ຈັ່ງໃດ ງຽບ ເອົາຕົວຂາວເດ້ລົງລຸ່ມ ຕົວຂາວລົງລຸ່ມ. ແມ່ນ ຕົວຂາວລົງລຸ່ມວ່າຊັ້ນຕິ. ໂອ້ໂຫ ເພາະວ່າມັນໃກ້ທຽນນະ ແບບທຽນ. ເອີ ແຕ່ວ່າເຂົາຈູດທຽນຫັ້ນຕິເນາະ. ແມ່ນໆໆ. ແລ້ວຕົວນີ້ເດ້ ນີ້ບໍ່? ເອີ ທຽນໜ້ອຍ ມີ ສັງເກດນະ. ໂດຍ. ສຽວຊະ. ມີຄົບ. ສຽບຈັກອັນເຮີ້ຍ? ສາມ ສຽບເບິດນັ້ນແຫຼະ. ສາມນີ້ປັກບ່ອນໃດແດ່ເນາະ? ປັກບ່ອນໃດກໍໄດ້ ຄະແນນບໍ່ຖືກໜັງສື. ເຈົ້າຂອງວັນເກີດບໍ່ຮູ້ຈັກອັນປັກທຽນບາດນີ້. ມັນມີສາມອັນນະ ຈຸເຈົ້າ ຂ້ອຍບໍ່ຈັກຄວາມປັກ. ຕົງໄຫນກໍໄດ້ທີ່ມັນສຽບລົງໄດ້. ອັນແນ່ ຕ້ອງໃຫ້ຜູ້ໄທ ຕ້ອງໃຫ້ຜູ້ໄທ. ແມ່ນ ຕ້ອງໃຫ້ເວົ້າໄທໄດ້ເພິ່ນເວົ້າ. ເພິ່ນວ່າຂີ້ຢູ່ຄູ່ນີ້ເດ້. ເອີ ໂນເພິ່ງກັບຈາກປະເທດໄທ. ພໍດີໄປຢູ່ປະເທດໄທໂດນແດ່ວະ. ປະເທດໄທໂດນເຕີບ. ແມ່ນ ໂອ້ຍເນາະ ທີມຕະຫຼົກ. ເລີ່ມແບບວ່າ ແລ້ວກໍຍັງມີ ເລີ່ມມີ ຫວຍເດັດໃຫ້ເນາະ ຈຸເຈົ້າ ອອກເທື່ອເນາະ ແປັບໜຶ່ງ ມີ ຢາກຄ້າຍໆຄືມັນກຳລັງຈະລະລາຍນະ. ສາວເຄດໄປເອົາຢູ່ກ່ອນເດີ ຄາວໜຶ່ງ. ມັນອາກາດຮ້ອນແລ້ວມັນຢາກເລະແລ້ວ. ແມ່ນໆ. ຢືນ ກະໄພມີບໍ່? ໂດຍ ກະໄພມີບໍ່? ກະໄພເດ້. ເອື້ອຍ ມຸກຂອບໃຈຫຼາຍໆ ຢູ່ດີມີແຮງ ໃຫ້ໝັ້ນຍືນເດີ ໃຫ້ລ່ຳໃຫ້ລວຍ ໃຫ້ຊົ່ວຈັກເທື່ອ. ບໍ່ໄດ້ສູບຢາພໍ່ ໄປມີກະໄພ. ໃຈເດີ ຢູ່ດີມີແຮງເດີ ມັນເກີດສອງຄົນບໍ່ ຫຼືຜູ້ດຽວ? ຜູ້ນີ້ເດີ ຜູ້ນີ້. ເພື່ອນນະ ເພື່ອນນາງຂອບໃຈ. ແມ່ນ ແມ່ນ ໂດຍ ໃຈເດີ ຢູ່ດີມີແຮງ. ຖ້າກະໄພກ່ອນເນາະ. ໂດຍ ເອົາແມ່ ແມ່ ໄຕ່ໄມ່ໄດ້ເຫັນກັນ ຂ້ອຍບໍ່ໄຕ່ ເຈົ້າຂອງ ເຈົ້າຂອງບໍ່ ເອົາ ເຈົ້າຂອງ ໄຕ່ເອງບໍ່? ອັນໄຕ່ໃສ່ໜຶ່ງ ແລ້ວເຈົ້າກໍຕໍ່ໃສ່ ຕໍ່ໃສ່ນີ້. ອໍ ໄຕ່ອັນດຽວບໍ່? ເອົ້າ ອັນນີ້ກໍໄດ້. ຢອດ ເອົາໄວ້ເປັນແນວໃດ? ຂັງ ມັນລົມພັດ. ຢ່າມາຮົບທາງນີ້ທາງນັ້ນເດີ. ເອີ ເຮັດເບິ່ງ ຄືວ່ານະ ບໍ່ຈັກບໍ່ ຫຼາຍຄົນຢາກເຮັດ. ຈັ່ງໃດເຮີ້ຍ? ອັນວ່າເລກເປັນທຽນ ບໍ່ໄດ້ຄູ່ນຳເຂົາດອກ ຕໍ່ໃຜບໍ່ໄດ້ແນວນີ້ ສະເພາະຈັ່ງໂສດເນາະ ເປັນຕາສາວເຄດ. ມາແລ້ວແມ່ ແມ່ຂອງແມ່ ແມ່ນ ມັນບໍ່ກ່ຽວຄົນໃຕ້ເລີຍ ແມ່ນບໍ່? ເອີ ເປັນແນວນັ້ນ. ແມ່ນ ທຽນ ບໍ່ໄດ້ເປົ່າ ບໍ່ໄດ້ເປົ່າ ທຽນຄືວ່າບໍ່ໄດ້ ເປົ່າ ທຽນມາຈາກຫັ້ນແຫຼະນີ້ ບໍ່ ທຽນຈັກຫຼຽນ ອັນນີ້ເກົ້າຫຼຽນ ເອົາ ເກົ້າຫຼຽນກໍ 9 ປີເທົ່ານັ້ນ. ເອີ ຕ້ອງໃຫ້ໃສ່ເບິດທຸກປີບໍ່? ເອີ ຕ້ອງໃຫ້ໃສ່ແບບເຂັບບໍ່? ງາມອີ່ຫຼີ ອະລັງການງານສ້າງເນາະ. ເຂັບ ນີ້ຄືບໍ່ໄຕ້ລະ ຂ້ອຍໃສ່ແລ້ວເດ້. ນີ້ມັນບໍ່ໄດ້ ມັນມອດບໍ່? ມັນມອດຕິບໍ່? ຄືວ່າຂ້ອຍໃສ່ແລ້ວນະ. ໃສ່ບໍ່ເຮີ້ຍ? ໃສ່ໂລດເລີຍ. ເອີ ແມ່ນຢູ່. 26 ປີເຕັມ. ໂອ້ ຕົກຂ່າວແລ້ວນີ້ເນາະ ຂ້ອຍກໍບໍ່ຈັກ. 26 ປີເນາະ. ເນາະ. ຫຼາຍກວ່າ 30 ຄັບ. ເຂົາລະ 76 ຜູ້ນີ້ກໍ 26 ມັນລື່ນໄປແລ້ວ ມັນເລີຍ 76 ບໍ່? ພ້ອມບໍ່? ເຈົ້າກໍມາຖາມຊາວບ້ານນະ. ຫ້າມຕົກເດີ. ມາ ທຽນກໍຊິມອດ. ຮ້ອງເພງ ຮ້ອງເພງ. ເອົາມາແມ່ ເອົາພ້ອມກັນເດີ ໜຶ່ງ ສອງ ສາມ Happy birthday to you. Happy birthday to you. ເຮີ້ຍ ຕົບ. Happy birthday, happy birthday, happy birthday to you. ຕົບມືຄົນລະຈັງຫວະເລີຍ. ໄປນີ້ແບບໄປນີ້ແບບຮ້ອງເພງ. ເອົາໃໝ່ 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 ເອົາໃໝ່ບໍ່? ເອົາໃໝ່ຊະເນາະ ເອົາໃໝ່ ມາເອົາໃໝ່. ເອົາແບບ ເອົາແບບໄວ ໆ ເອົາແບບໄວໆເດີຊະ. ໜຶ່ງ ສອງ ສາມ Happy birthday to you. Happy birthday to you. Happy birthday, happy birthday, happy birthday to you. To you. Happy birthday to you. Happy birthday, happy birthday, happy birthday to you. ສຸກສັນວັນເກີດ. ໂດຍ. ຍັບເຂົ້າໄປອີກ. ເຢ້ ໃຕ້ເຈົ້າລະໄປ ສັງເກດກໍໃຕ້ຊະ ລາວບໍ່ຊິນກັບຄວາມມືດ ຢ້ານບໍ່ຕິ ຂ້ອຍຢ້ານເດ້ວະ ເບິ່ງເດີ ເປັນຫຍັງເລື່ອງນີ້ ຄືແປກໆ ບໍ່ແມ່ນ. ເອົາໄດ້ ເຕັ້ນດີນະ. ອ້າວ ຈັ່ງນັ້ນກໍໄດ້. ໂອເຄເນາະ ຄືຕອນນີ້ກໍໄດ້ມອບເຄ້ກໃຫ້ເພິ່ນເປັນທີ່ຮຽບຮ້ອຍແລ້ວ. ໂດຍ ຄືເຄ້ກສາມກ້ອນກໍສາມຄົນເດີທຸກຄົນ. ສາມຄົນ ແມ່ນ ຂ້ອຍຄິດວ່າຜູ້ດຽວໄດ້ນີ້. ສາມຄົນ. ສົງໄສຜູ້ຈອງແທ້ນະແມ່ນເຄ້ກໃຫຍ່ເດີ. ຄືໂຕນີ້ກໍເປັນຂອງໜຸ່ມໄທເນາະ ທີ່ວ່າເພິ່ນໄປເຮັດວຽກຢູ່ຕ່າງປະເທດແມ່ນບໍ່? ລາວບອກວ່າ ລາວບອກຈະໄວ້ແລ້ວ. ໂອ້ ເນາະ ຜູ້ທີ່ຄົນນີ້ ແຕ່ກ່ອນໃຫຍ່ລະເພິ່ນບອກໄວ້ກ່ອນນະບໍ່? ຄືຄວາມໝາຍວ່າ ເພິ່ນບອກຄ່າວໆເນາະ. ໂດຍ ແມ່ນແລ້ວ ແຕ່ບໍ່ຮູ້ວ່າຊິໄດ້ຫຼືບໍ່ຈັ່ງຊີ້ນະ. ແຕ່ກໍບໍ່ໄດ້ຄິດວ່າຊິຊື້ໃຫ້. ແມ່ນ ເວົ້າໃຫ້ຟັງ. ແມ່ນ ຄືເພິ່ນບໍ່ໄດ້ປະສົງແບບວ່າອອກຊື່ອອກນາມ ແຕ່ວ່າເຮົາກໍແທນນາມເພິ່ນວ່າໜຸ່ມໄທ ແຕ່ວ່າສາວເຄດເພິ່ນກໍຊິຮູ້ດີ ເພິ່ນວ່າປະມານນີ້ເນາະ. ແລ້ວກໍມາກ້ອນນີ້ນ້ອຍສຸດເນາະ ເປັນຂອງອ້າຍຢູ່ມຸກດາຫານ. ໂອ້ ໂດຍໆ. ສ່ວນກ້ອນນີ້ໃຫຍ່ຂຶ້ນມາແດ່ໜ້ອຍໜຶ່ງ ກໍເປັນຂອງໜຸ່ມໄທຄືກັນ ແຕ່ວ່າເປັນຄົນທີ່ວ່າມັກເອົາໄຂ່ເອົາສິ່ງຂອງມາຝາກເຈົ້າເນາະ. ໂອ້ ຮູ້ແລ້ວ. ໂອເຄ ໂດຍ ແມ່ນ ຮູ້ກັນເອງ ເພິ່ນບໍ່ເອີ່ຍຊື່. ໂດຍ ໂດຍ. ແຕ່ວ່າສາມກ້ອນນີ້ກໍບໍ່ຮູ້ວ່າສາວເຄດເພິ່ນຈະແບບ ຈະຖືກໃຈໃຜ ຈະຖືກໃຈກ້ອນໃດສຸດນະ. ໂດຍ ກໍຖືກໃຈເບິດທຸກອັນເນາະ. ໂດຍ ກໍດີໃຈຄືກັນທີ່ເພິ່ນມອບໃຫ້ຫັ້ນນະ. ໂດຍ ກໍຂໍອວຍພອນໃຫ້ເພິ່ນແບບສຸຂະພາບແຂງແຮງເນາະ ລ່ຳລວຍ ເປັນເສດຖີ ມີເງິນລ້ານ. ໂດຍ ສຸຂະພາບແຂງແຮງ. ສາທຸ. ໂດຍ ເນາະ. ກໍເລີຍຢາກໄດ້ກວ່າລ້ານ. ຄືອັນມັກເທົ່າກັນບໍ່ ຄວາມໝາຍ ມັກເທົ່າກັນບໍ່? ອາດຊິຕົວນີ້ພິເສດແດ່ໜ້ອຍໜຶ່ງ. ໂດຍ. ມັກກ້ອນໃຫຍ່ແດ່ໜ້ອຍໜຶ່ງວ່າຊັ້ນ. ຄືບໍ່ຫຼາຍ ກ້ອນໃຫຍ່ຫຼາຍເຕີບ. ບໍ່ ອັນດິນໂຕນເພິ່ນມາແຕ່ຕ່າງປະເທດ. ໂດຍ. ເພິ່ນບິນມາແມ່ນບໍ່? ແມ່ນ ເພິ່ນບິນມາກ່ອນນີ້. ໂດຍ ການໃສ່ໃຈເພິ່ນແດ່ເປັນພິເສດ. ມີໄດ້ທີ່ວ່າເພິ່ນມາຈາກເຄື່ອງບິນໃສ່ນຳ. ແມ່ນ ຄືບິນມາຈາກຕ່າງປະເທດນະ ມັນກໍພິເສດແດ່ເນາະ. ໂດຍ. ຄືທີ່ຜ່ານມາກໍແບບວ່າຈັດແບບນີ້ຕະຫຼອດບໍ່? ກະປີທີ່ແລ້ວອາດຊິບໍ່ໃຫຍ່ປານໃດ. ໂດຍ. ປີນີ້ເປັນແນວໃດຄວາມຮູ້ສຶກຂອງອັນສາວເຄດ? ກໍບອກວ່າຕື່ນເຕັ້ນເນາະ ແລ້ວກໍມີຄວາມສຸກຫຼາຍ. ໂດຍ. ດີໃຈ ດີໃຈຢູ່ບໍ່? ດີໃຈ ແບບດີໃຈແຮງ ບໍ່ຄິດວ່າຊິໄດ້ສາມກ້ອນ. ໂດຍ. ຖືວ່າຄັ້ງແລກບໍ່ທີ່ມີແບບເພິ່ນມາເຊີໄພຣສ໌? ແມ່ນ ຄັ້ງແລກ. ໂດຍ. ເຊີໄພຣສ໌ຄັ້ງແລກ ຖືວ່າຈັດໜັກຈັດເຕັມເນາະ. ແມ່ນແລ້ວ. ໂດຍ. ສາມກ້ອນເລີຍ. ອັນນີ້ນະ ໂອເຄເນາະ ຕອນນີ້ກະມອບເຄ້ກໃຫ້ເພິ່ນແລ້ວ ແລ້ວກະຊິຖ່າຍທຳບັນຍາກາດເບິ່ງເນາະ. ໂດຍ. ໂດຍ. ໄວເດີວ່າຊັ້ນ ຂອງແຖວທະເລນົນວ່າຊັ້ນ. ໂອ້ ເອົາອີກ ເອົາເບິ່ງ ເອົາເບິ່ງນີ້ບັດນີ້ເນາະ ບໍ່ ມັນທັນໄດ້ຄູ່ເດ້ຫວາ. ໂອ້ ຜູ້ໃຫ້ມັນເປັນຄູ່. ແມ່ນ ເພິ່ນເວົ້າ ລາວກະເນາະ. ໂດຍ. ສາຍຜົວລາວວ່າ. ແມ່ນ. ເອົາ ຄົນມີສອງແຂນ ຢ່າມາຜູກແຂນດຽວ. ແມ່ນ. ສາທຸ ເຫັນບໍ່ ລາວເວົ້າ ກໍເວົ້າຮຽນແບບລາວເດີ ສາວນວນເຈົ້າ. ໃຫ້ຄົນນີ້ດີກວ່າເດີ. ໂດຍ. ດີແຮງ. ສາທຸ. ໄດ້ຄູ່ໄດ້ຄີງນຳເຂົາໄວ ໆ. ໂດຍ. ຂໍໃຫ້ໄດ້ໄວຄືກັນແຫຼະ. ໂດຍ ສາທຸ. ໂທລະສັບບໍ່ເຮຍຢູ່ພີ້ເນາະ. ເອີ ໂທລະສັບຫັ້ນແຫຼະ ຢູ່ຫັ້ນແຫຼະ. ໂອ້ ຕາຍ ມັນອອກຄົນລົງ. ປ້າຊິຕີຄົນກໍບໍ່ໄດ້. ມັນຝັງໃນໃຈ ມັນຢາກເລ່ນ. ເພິ່ນຢຽບຄືກັນເນາະ. ເກັບຫຍັງຫັ້ນນະ? ອັນນັ້ນຂີ້ເຫຍື້ອມັນຕົ້ນອັນນີ້. ຂີ້ເຫຍື້ອວ່າຊັ້ນ ໃບເງິນລ້ານ ໃບເງິນດອນລາ ເຈົ້າຕ້ອງບອກໃນນີ້ ແມ່ນ ມາຈາກຕ່າງປະເທດໃດ ເຮົາຕ້ອງເອົາເຫຍື່ອອອກກ່ອນ ແລ້ວຈຶ່ງເອົາອອກມາ ຂີ້ເຫຍື່ອວ່າຊັ້ນ ຂ້ອຍເຈົ້າແກ້ກັນຈະເປັນລົມແລ້ວເຈົ້າ ຕັດສາວ ຂ້ອຍເປັນລົມ ຂ້ອຍຕ້ອງຂີ້ເຫຍື່ອວ່າຊັ້ນເດ້ ຂ້ອຍບອກວ່າ ຄິດວ່າຈະເວົ້າວ່າເງິນດອນລານີ້ນີ້ນະ ເອົາສິ່ງຂອງທີ່ວ່າຕົບແຕ່ງໜ້າອອກກ່ອນເນາະ ແມ່ນ ບໍ່ແມ່ນ ມັນດອນລາ ຂີ້ເຫຍື່ອວ່າຊັ້ນເດ້ ອັນນີ້ໝາຍເຖິງປາສາດເນາະ ປາສາດລາດສະວັງ ເຈົ້າຍິງລາດສະວັງວ່າ ປ້າ ຂ້ອຍໄດ້ແບບນີ້ຄືຊິດີເນາະເຈົ້າເນາະ ປອບໃຈໄດ້ເດ້ ຊິໄດ້ ປອບໃຈຕົວເອງ ປອບໃຈຕົວເອງ ແລ້ວກໍຝັນໄປນຳດຽວນີ້ ນີ້ເດ້ ຄຳຂ້ອຍເວົ້າຊັ້ນເຈົ້າກໍບໍ່ໄດ້ຫົວແລ້ວ ແມ່ນ ຕ້ອງໄດ້ຫົວໄດ໋ ເງິນຫຼຽນ ເງິນຫຼຽນນີ້ໄດ໋ເຈົ້າ ເຫັນບໍ່ຂ້ອຍເວົ້າ ເງິນດອນລາອີ່ຫຼີ ຈັກຫຼຽນຫັ້ນນັບ ນີ້ ຈັກຫຼຽນກໍປ້າ ຈັກຫຼຽນ ສາມຫຼຽນເວີຍ ຫຼາຍເລີຍ ໂອ້ຍ ຫຼາຍໄດ໋ນີ້ ຈຸບໄດ້ຄ່າດອງນີ້ເນາະ ເພິ່ນເວົ້າ ຈຸບບໍ່ເນາະ ຫຼຽນໜຶ່ງເທົ່າໃດດຽວນີ້ ເອົາລອງ ສາມປຽກ ປາດເບິ່ງ ປາດ ເອົາ ປາດໄປເລີຍສຸດ ຈັບມືຂ້ອຍໄດ້ ເອົາແລ້ວແຕ່ເຈົ້າ ເຮັດເປັນວິຖີວິທັນ ອັນ ປາດນັ້ນໄດ໋ ເຮັດຄ້າຍໆວ່າເຈົ້າບ່າວເຈົ້າສາວຈັບມືກັນຕັດເຄ້ກງານແຕ່ງ ບໍ່ເຮີ້ຍ ຕັດລົງເລີຍບະ ຕາມໃຈ ຫຼືວ່າຊິຕັດເທື່ອລະອັນກໍໄດ້ ຕັດເທື່ອລະອັນເນາະ ແມ່ນ ເພາະມັນຢ້ານມັນບໍ່ອັນນີ້ ຕັດທີລະສັ້ນກໍໄດ້ ແມ່ນ ນ້ອຍໂພດບໍ່ ຕັດຫໍປາສາດກ່ອນວ່າຕິ ຄັ້ງແລກ ຄັ້ງແລກບໍ່ນີ້ທີ່ວ່າຕັດແບບ ແມ່ນ ໂອ້ ມັນບໍ່ໄດ້ເດ້ເນາະ ບໍ່ໄດ້ບໍ່? ເປັນແນວໃດເຈົ້າ? ຄືວ່າມັນຄາຂະໜົມນະເນາະ ເອົາຂະໜົມອອກບໍ່? ບໍ່ແມ່ນ ໝາຍເຖິງວ່າຂະໜົມຂ້າງໃນ ອໍ ມີດມັນບໍ່ຄົມ ມີດຕົວໃດ? ແນວນີ້ບໍ່? ພໍບໍ່ນີ້? ແຕ່ບໍ່ນີ້? ສວຍມາກ ສວຍມາກ ມັນບໍ່ອັນນີ້ປານໃດເນາະ ມັນແບບວ່າ ມັນແຕກຕັດຍາກ ເພາະວ່າມັນເປັນລາຍສັ້ນເດ້ ແມ່ນ ອັນໂຕສັ້ນມັນຕັດຍາກ ຕັດໂຕນ້ອຍ ເຈົ້າລອງຊີມເບິ່ງສາມອັນນີ້ ເບິ່ງຜູກແຂນກ່ອນ ຜູກແຂນໃຫ້ອັນຍິງໆ ໂດຍ ຮ້ອນນີ້ເນາະ ສາມເດືອນ ໂດຍ ສາ ທຸ ຮ້ອນແຮງ ຢູ່ດີມີແຮງຄືກັນເດີ ຄົນຜູກກະ ເປັນລົມ ເພາະວ່າເປັນເຈົ້າບ່າວແມ່ນອ້າຍ ໂດຍ ເປັນຕົວແທນຂອງອັນໜຸ່ມໄທເນາະ ຂອບມຸກຂອບໃຈ ໂດຍ ຢູ່ດີມີແຮງຄືກັນ ໂດຍ ເພາະວ່າມີທັງສາມຄົນເດ້ ແມ່ນ ອະໄລສາວບຸນປຽງ ຊີມບໍ່ນີ້? ຕົວນີ້ມັນຊີມບໍ່? ຊີມເບິ່ງ ແຕ່ລະອັນນະ ເຮີ້ຍ ກະດາດທິດຊູ ໄປນັ່ງກິນໄດ້ນີ້ ກະດາດ ມີຮອດກະດາດທິດຊູ ໄວ້ໃສ ໄວ້ນີ້ເນາະ ໄວ້ຫັ້ນແຫຼະ ອ່ະ ຊາວເຄ້ກ ຕົວນີ້ນະ ຂີ້ເຫຍື້ອ ເອົ້າ ເນາະ ວ່າໄດ້ຈ້ະ ຂີ້ເຫຍື້ອບໍ່ ຫຼືຂະຫຍະເຈົ້າວ່າ? ຂີ້ເຫຍື້ອບໍ່ລະ? ໂອ້ ຂີ້ເຫຍື້ອ ເອີ ຂີ້ເຫຍື້ອຍັງດູດີກວ່າຂະຫຍະ ເຮີ້ຍ ບໍ່ ຂ້ອຍວ່າກະດາດທິດຊູ ຂ້ອຍວ່າ ບໍ່ແມ່ນຂະຫຍະ ຕັ້ງໂຮມກັນໄດ້ບໍ່? ຕັດເຄ້ກແຕ່ລະອັນ ຕຸ້ມເປະ ແບບນີ້ແຫຼະມັນຈຶ່ງແຊບ ເພິ່ນເວົ້າ ນີ້ເອົາແບບ ຕັດລົງຄຸງເລີຍ ບໍ່ ມັນບໍ່ນີ້ນະ ມັນອອກຍາກ ມັນອ່ອນເດ້ໜ້ອຍໆ ເອົາມີດເນາະ ໂອ້ຍ ໃຊ້ມີດເຮົາຊະ ອ່ະ ໄດ້ແລ້ວ ບໍ່ເຫັນລະ ມາ ເຈົ້າພາບຊີມກ່ອນ ຊີມເບິ່ງວ່າສາມເຄ້ກນີ້ລະຫວ່າງເອົາມາຈາກປະເທດນອກກັບປະເທດໄທ ອັນໃດແຊບເນາະ ມາຈາກປະເທດເບິດ ແຕ່ລະປະເທດແບບ ຕ່າງປະເທດ ແມ່ນ ມາຈາກຕ່າງປະເທດເບິດເລີຍ. ເປັນແນວໃດ? ແຊບ ໂດຍ ແລ້ວກໍຫວານແຮງເນາະ ມັນບົ່ງບອກເຖິງກັບ ແມ່ນ ມີຢູ່ ອາດຊິ ຕົວໃດຫວານກ່ອນເນາະ ຫວານກວ່າກັນ ຊີມໃໝ່ອີກບອບໜຶ່ງ ອ່ະ ຊີມໃໝ່ອີກໄດ້ຫວາ ຊີມຄັ້ງແລກອາດຊິຍັງບໍ່ໝັ້ນໃຈເດ້ ແມ່ນ ຕ້ອງຊີມອີກຮອບໜຶ່ງ ຊີມຕົວລະມາຕ່າງປະເທດ ຕົວອື່ນໄດ້ສາຊີມຢູ່ ບໍ່? ສອງກ້ອນນີ້ແມ່ນຄືແບບຫວານແຮງ ໂດຍ ກ້ອນນັ້ນເດ້ສະ ກ້ອນນີ້ຫວານໜ້ອຍໜຶ່ງ ກ້ອນນີ້ຫວານໜ້ອຍໜຶ່ງ ນີ້ ສອງກ້ອນນະ ຄືວ່າບານແຮງ ບານແຮງເລີຍ ແມ່ນແລ້ວ. ແລ້ວຕົກລົງໃຫ້ຕັດສິນໃຈ ຈະເລືອກກ້ອນໃດ? ຈະເລືອກກ້ອນໃດ ສາວເກດ? ໝາຍເຖິງວ່າເລືອກຫຍັງກໍ ເລືອກຕັກບໍ? ເລືອກບໍ່ ເລືອກຕົວໃດທີ່ຖືກໃຈເຈົ້າ? ລະຫວ່າງສາມກ້ອນນີ້ ສາວເກດແບບຖືກໃຈຄົນໃດ? ເອົາແບບນີ້ເດີຊະ ນ້ອງບໍ່ຕ້ອງເວົ້າວ່າກ້ອນເກດເນາະ ຄົນໃດໂລດ. ຫຼືວ່າເທົ່າກັນ? ບັດເທື່ອເພິ່ນມີເດ້ ຂ້ອຍເວົ້າຄົນດຽວບໍ່ໄດ້ເນາະ. ເຈົ້າເອົາຜົວສີ່ຄົນ ເພື່ອນຜູ້ໜຶ່ງ ເງິນສາມ ເງິນຫ້າ ເງິນສາມ ເຮີ້ຍ ລາວວ່າ ຫຼືວ່າຍັງ? ລຸ້ນຊະ ຫວຍລາງວັນອອກ. ໂດຍ ຕົວນີ້ແຊບແຮງ ແມ່ນ ໂດຍ ຈັ່ງໃດກໍຄືຕ່າງປະເທດ ໂອ້ ແຊບ ໂດຍ ສະແດງວ່າຢາກໄປຢູ່ໄກຂະໜາດເນາະ. ບໍ່ ກໍ ຄືທີໜຶ່ງນີ້ແມ່ນຕົວນີ້ເນາະ. ແມ່ນ. ຮອງມາມີບໍ່? ຮອງມາຄືແມ່ນນີ້ ໂອ້ ອັນນີ້ຄືທີສາມ ໂດຍ ປະມານນັ້ນເດີທຸກຄົນ. ໂດຍ ລາວເອົາເອງເນາະ ຈິນຕະນາການໄປເອງກໍໄດ້. ໂດຍ ໂອເຄ ກິນເຂົ້າກິນນ້ຳກ່ອນເນາະ. ໂດຍ ແມ່ນແລ້ວ.